ສະບາຍດີ, ສຳລັບວິດີໂອນີ້ເນາະ ເຮົາຈະມາສຶກສາເມນູ ຫຼືວ່າຟັງຊັນຢູ່ໃນ BISTECH ນຳກັນ. ເມນູທີ່ເຮົາຈະມາສຶກສາ ຫຼືວ່າຮຽນຮູ້ ແລະ ທຳຄວາມເຂົ້າໃຈໃນມື້ນີ້ ນັ້ນກໍຄືເມນູ Indicator. ໃຫ້ທຸກຄົນແນມໄປຢູ່ທີ່ຝັ່ງຊ້າຍມືເນາະ, ນັ້ນກໍຄືຕົວນີ້ Indicator. ເວລາທີ່ທຸກຄົນເຂົ້າມາໜ້າເທຣດເນາະ ແລ້ວທຸກຄົນຈະເຈີໜ້ານີ້ກ່ອນເລີຍ ຫຼືວ່າຖ້າບໍ່ເຈີກໍໃຫ້ແຕະເຂົ້າໄປບ່ອນຄຳວ່າ Indicator ເນາະ, ໃຫ້ແຕະເຂົ້າໄປເລີຍເນາະ ຢູ່ບ່ອນນີ້ນະ ກໍຈະເຫັນຮູບຮ່າງໜ້າຕາຕົວນີ້ຂຶ້ນມາ. ໂຕທີ່ເຮົາຈະມາແນະນຳນັ້ນກໍຄືຈະເປັນບລັອກຕົວນີ້ເນາະ, ເອົາຕົວນີ້ອອກກ່ອນເດີ ແປັບໜຶ່ງ. ຈະເປັນບລັອກຂອງ Indicator ທັງໝົດເລີຍ ນີ້. ກໍຈະເປັນບລັອກເຫຼົ່ານີ້ເນາະ. ດຽວເບິ່ງແຕ້ມໃໝ່ກ່ອນ ມັນຂາດຫາຍໄປຕົວໜຶ່ງເນາະ. ຕຶບ ກໍຄືຈະເປັນບລັອກເຫຼົ່ານີ້. ເຮົາຈະມາເບິ່ງກັນເນາະ, ສຳລັບໂຕແລກກໍຈະເປັນໂຕ Origin Ladder ນະ ກໍຄືຕົວນີ້. ຕົວນີ້ກໍຈະເປັນແນວໂນ້ມຂອງຕະຫຼາດເນາະ, ແນວໂນ້ມຂອງຕະຫຼາດໂຕທຳອິດເນາະ, ໂຕທີໜຶ່ງ ຕົວນີ້ເນາະ Origin Ladder. ຕົວທີສອງກໍຈະເປັນ Summary ກໍຄືຈະເປັນຜົນລວມຂອງຕະຫຼາດເນາະ ໃນການວິເຄາະ, ຕົວນີ້ຈະເປັນຕົວທີສອງ ແລະ ຕົວທີສາມກໍຄືເປັນ Moving Average ເນາະ ກໍຄືການເຄື່ອນຍ້າຍຂອງແທ່ງທຽນ ໂຕທີສາມ ໃສ່ທາງນີ້ກໍແລ້ວກັນນະ. ເຮົາຈະມາອະທິບາຍໄປແຕ່ລະອັນເນາະວ່າ ອັນນີ້ແມ່ນຫຍັງ ໃຊ້ແນວໃດ? ເວົ້າງ່າຍໆເລີຍເນາະ ຄຳວ່າ Indicator ກໍຄືຈະເປັນໂຕທີ່ຊີ້ບອກແນວໂນ້ມຂອງການເທຣດ ຫຼືວ່າການທີ່ເຮົາຈະອອກອໍເດີ. ຖ້າຫາກວ່າຜູ້ໃດທີ່ວ່າໄດ້ເຂົ້າມາໜ້ານີ້ແລ້ວເນາະ ແລ້ວກະລອງໃຊ້ເບິ່ງເດີ ວ່າມັນໂອເຄບໍ່ ວ່າມັນຈະໃຊ້ໄດ້ແທ້ບໍ່. ແຕ່ລະສູດ ແຕ່ລະເທັກນິກ ແຕ່ລະວິທີເນາະ ມັນຈະໃຊ້ໄດ້ໃນຕະຫຼາດໃນຊ່ວງເວລານັ້ນໆເນາະ ທຸກສູດເລີຍເນາະ ທີ່ວ່າປະສົບການເຮົາເຄີຍເທຣດຜ່ານມານີ້ 5 ປີ 6 ປີນີ້ນະ ເວົ້າໄດ້ເລີຍວ່າແຕ່ລະອັນນີ້ນະ ຢ່າໄປຈົມປັກກັບມັນຫຼາຍ. ມື້ນີ້ໃຊ້ໄດ້ ມື້ອື່ນໃຊ້ໄດ້ ມື້ຮືອາດຈະໃຊ້ບໍ່ໄດ້ເດີ. ເຮົາຕ້ອງປ່ຽນໄປຕາມຕະຫຼາດ ແຕ່ຢ່າໄປຕາມໃຈເຈົ້າຂອງໃດ໋ ຢ່າໄປເຊື່ອໝັ້ນເຈົ້າຂອງຫຼາຍເກີນໄປ ໃນການທີ່ແບບວ່າ ສູດນີ້ມັນຕ້ອງເປະໆໆໆ ມັນບໍ່ມີຫຍັງເປະ 100% ເດີ. ເພາະສະນັ້ນລວຍແລ້ວທຸກຄົນເອີຍເນາະ ຖ້າໃຊ້ສູດເກົ່າແລ້ວມັນໄດ້ຕະຫຼອດຫັ້ນນະ. ສະນັ້ນເຮົາຕ້ອງປ່ຽນໄປຕາມຫຍັງເນຍ? ເຮົາຕ້ອງປ່ຽນໄປຕາມນີ້ ເຫັນບໍ່? ປ່ຽນໄປຕາມຕະຫຼາດ, ຕະຫຼາດເປັນແບບໃດໃຫ້ເຮົາປ່ຽນໄປຕາມນັ້ນ. ໂອເຄນະ? ໂອເຄ ມາເບິ່ງກັນ. ສຳລັບຕົວທີໜຶ່ງເນາະ Origin Ladder ກໍຄືແນວໂນ້ມຂອງຕະຫຼາດ. ກໍຄືວ່າຖ້າຫາກວ່າເທຣດເນາະ ໃຫ້ທຸກຄົນມາເບິ່ງຕົວນີ້ເດີ ໃຫ້ທຸກຄົນມາເບິ່ງ ອາດຈະປ່ຽນເຂັມເປັນສີເຫຼືອງກໍແລ້ວກັນ. ໃຫ້ທຸກຄົນມາສັງເກດນີ້ ເຫັນບໍ່? ໂຕທີ່ຊີ້ໄປນີ້ ນັ້ນກໍຄືເຂັມອັນຂອງນາລິກາເນາະ, ໂຕອັນ summary ກໍຄືກັນ ເຫັນບໍ່? ໃຫ້ທຸກຄົນສັງເກດໄປ ຈະຫັນໄປທາງໃດ? ໃຫ້ທຸກຄົນສັງເກດຕົວນີ້ເລີຍ ມັນຈະຫັນໄປທາງຂວາຕາມເຂັມໂມງ ກໍຄືວ່າໃຫ້ທຸກຄົນແບ່ງເຄິ່ງເລີຍເນາະ, ແບ່ງເປັນສາມສ່ວນ ບໍ່ແມ່ນແບ່ງເຄິ່ງເດີ ໃຫ້ແບ່ງເປັນສາມສ່ວນ. ໂອເຄ ຍົກຕົວຢ່າງໂຕທີສອງເນາະ ຈະໄດ້ເຫັນແຈ້ງໆ ໃຫ້ທຸກຄົນແບ່ງເປັນສາມສ່ວນ. ເວລາທີ່ທຸກຄົນເບິ່ງນະ ວິທີເບິ່ງເນາະ ແບ່ງເປັນສາມສ່ວນແບບນີ້ ນີ້ ໜຶ່ງ ອັນນີ້ເນາະ ແລ້ວກໍ ເອົາ ເວົ້າງ່າຍໆຊະ ຕົວນີ້ເຮົາຈະເປັນເລກ 0 ເດີ ຕົວນີ້ຈະເປັນເລກ 1 ແລະ ຕົວນີ້ຈະເປັນເລກ 2. ແຕ່ນີ້ຫານີ້ເນາະ ແຕ່ນີ້ຫານີ້ຈະເປັນ 0 ແຕ່ນີ້ຫານີ້ຈະເປັນ 1. ໃຫ້ທຸກຄົນຄິດວ່າ 1 ນີ້ແມ່ນເຊລເດີ ເປີເຊັນເຊລ 1 ນີ້ແມ່ນຟາກເຊລເດີ ແນວໂນ້ມຟາກເຊລວ່າຊັ້ນຊະ 1 ແລະກໍ 2 ນີ້ຈະເປັນບາຍ ແລະ ໂຕ 0 ເນາະ 0 ນີ້ ຈະເປັນໄຊເວ ກໍຄືຖ້າບໍ່ແນ່ໃຈກໍຄືບໍ່ເທຣດຫັ້ນນະ ຄວາມໝາຍຄືວ່າເປີເຊັນມັນຢູ່ເຄິ່ງກາງວ່າຊັ້ນຊະ. ແລະ ທຸກຄົນໃຫ້ສັງເກດອີກໂຕໜຶ່ງ ກໍຄືວ່າມັນຈະຂຽນຄຳວ່າ ຢູ່ບ່ອນນີ້ເນາະ ມັນຈະຂຽນຄຳວ່າ strong buy strong sell. Strong ແປວ່າຫຍັງທຸກຄົນ? ຄຳວ່າ strong ເນາະ ຄຳວ່າ strong ກໍແປວ່າແຂງແຮງເດີ ແປເປັນພາສາລາວ ມັນແປວ່າແຂງແຮງ. Buy ແປວ່າຫຍັງ? ແປກັນໄປເທື່ອລະໂຕເນາະ. Buy ແປວ່າຊື້ sell ແປວ່າຂາຍ ເຫັນບໍ່? ບວກກັນ ສົມມຸດວ່າ strong ຕອນນີ້ນີ້ມັນຂຶ້ນຄຳວ່າ strong buy ໝາຍຄວາມວ່າແຮງຫຍັງ? ແຮງຊື້ຫຼາຍກວ່າ. ໂອກາດທີ່ອໍເດີຕໍ່ໄປນີ້ເຮົາຈະອອກອໍເດີແມ່ນ ໂອກາດຕໍ່ໄປທີ່ເຮົາຈະອອກອໍເດີເນາະ ກໍຄື buy ໃນອໍເດີຕໍ່ໄປນັ້ນກໍຄືອໍເດີນີ້ທີ່ມັນກຳລັງຈະອອກນີ້ ເພາະວ່າຕອນນີ້ມັນເປັນແທ່ງທຽນທີ່ເຮົາລໍຖ້າເນາະ. ໂອເຄ ນີ້ກໍເປັນໜຶ່ງເຫດຜົນເນາະ ທີ່ເຮົາຕ້ອງເບິ່ງ ກໍຄືບ່ອນ strong sell strong buy ແມ່ນບໍ່? ໂອເຄ ບາດນີ້ອີກໂຕໜຶ່ງກໍຄື ໃຫ້ເຮົາມາເບິ່ງໂຕນີ້ ເຫັນບໍ່? ມັນຈະມີຕົວເລກໃຫ້ເຮົາ ຝັ່ງນີ້ຈະເປັນ sell ເດີ ຊ້າຍ ເບື້ອງຊ້າຍຈະເປັນ sell ແລະ ເຄິ່ງກາງ ຄືເຮົາໝາຍຕົວເລກຫັ້ນເນາະ ຈະເປັນໄຊເວ ແລະ ໂຕຕໍ່ມາກໍຄືຈະເປັນ buy. ໃຫ້ທຸກຄົນສັງເກດຕົວເລກຕົວນີ້ໄປນຳເນາະ ຖ້າຕົວເລກຝັ່ງໃດຫຼາຍກວ່າ ເຮົາກໍຈະເລືອກອອກຝັ່ງນັ້ນ. ເຊັ່ນວ່າຕອນນີ້ເນາະ ໃຫ້ທຸກຄົນສັງເກດວ່າ buy ນີ້ 22 sell ນີ້ 4 ແລະ ໄຊເວເນາະ 9 ໃຫ້ເຮົາຂ້າມໄປ ເພາະວ່າໃນກໍລະນີໄຊເວ ຕົວເລກສາມໂຕນີ້ເນາະ ນີ້ ຕົວເລກສາມໂຕນີ້ ສາມໂຕນີ້ ຕົວເລກສາມໂຕນີ້ຈະເປັນຕົວເລກຄ້າຍໆກັນ ບໍ່ຫຼຸດລື່ນກັນຫຼາຍ ແຕ່ຕອນນີ້ເຮົາເບິ່ງເຫັນໄດ້ຊັດເລີຍວ່າ ຕະຫຼາດມັນມີແນວໂນ້ມ ຕະຫຼາດມັນມີແນວໂນ້ມຂາຂຶ້ນ ຕະຫຼາດມັນມີແນວໂນ້ມຂາຂຶ້ນນະ ກະຄືຕໍ່ໄປກະຄື buy ໂອເຄເນາະ ແລະ ຮູບແບບ ຮູບຮ່າງກະຄືການອະທິບາຍຄ້າຍໆກັນເນາະ ສຳລັບສາມໂຕນີ້ ຕ່າງແຕ່ວ່າໂຕນີ້ກໍເປັນຜົນລວມສຳລັບໂຕທີໜຶ່ງນະ ເປັນຜົນລວມຂອງຕະຫຼາດນະ ອັນນີ້ເປັນແນວໂນ້ມຂອງຕະຫຼາດເນາະ ໂຕທີໜຶ່ງນະ ແລະ ໂຕທີສອງ ໂຕທີສອງກໍເປັນຜົນລວມຂອງຕະຫຼາດນະ ແລະ ໂຕທີສາມກໍຈະເປັນການເຄື່ອນເໜັງຂອງຕະຫຼາດ. ໃນກໍລະນີນີ້ທຸກຄົນສັງເກດເດີ ນີ້ buy sideways sell buy ຫຼາຍກວ່າແມ່ນບໍ່? ເພາະວ່າ buy 14 ນີ້ sell ໜຶ່ງລະ sell ບໍ່ແມ່ນ buy ໜຶ່ງລະ ບາດນີ້ buy ສອງ ມາເບິ່ງໂຕນີ້ sell ໜຶ່ງ sideways ຫ້າ buy ແປດ ທຸກຄົນຈະອອກອັນໃດ? ແນ່ນອນກໍຕ້ອງອອກ buy ແມ່ນບໍ່? ການອອກອໍເດີ ທຸກຄົນສັງເກດເດີວ່າມັນມີສາມໂຕເນາະ ທຸກຄົນ ໂຕທີໜຶ່ງ ໂຕທີສອງ ແລະ ໂຕທີສາມ ມັນມີສາມໂຕ. ແນ່ນອນ ຢ່າງໜ້ອຍໃນການທີ່ຈະຊ່ວຍໃຫ້ເຮົາຕັດສິນໃຈໃນການອອກອໍເດີນະ ຕ້ອງແມ່ນສອງໃນສາມ ຫຼືວ່າສາມເລີຍກໍຈະດີເນາະ ແຕ່ກໍລະນີນີ້ສາມເລີຍ ກໍຄ່ອນຂ້າງວ່າຄອນເຟີມເນາະ ຄອນເຟີມກໍຄືສາມຫຍັງ? buy ນີ້ໜຶ່ງໂຕນີ້ buy ສອງໂຕນີ້ buy ສາມໂຕ ຕໍ່ໄປອອກອໍເດີ buy ໂອເຄ. ແຕ່ຖ້າສົມມຸດບໍ່ແນ່ໃຈ ມາເບິ່ງໂຕນີ້ ສຳລັບຊ່ອງນີ້ແມ່ນ sell ສົມມຸດວ່າຫຼາຍກວ່າເນາະ ສົມມຸດວ່າໂຕນີ້ເປັນ 14 ແລ້ວໂຕນີ້ເປັນ buy ແລ້ວໂຕນີ້ເປັນ sideways ຈັ່ງຊີ້ນະ ສະແດງວ່າສາມໂຕນີ້ ເຂົາເອີ້ນວ່າມັນບໍ່ໄປນຳກັນ ເຮົາລັງເລໃນການຕັດສິນໃຈ ເຮົາກໍບໍ່ອອກອໍເດີ ໂອເຄບໍ່? ແຕ່ວ່າຖ້າສາມໂຕນີ້ມີສອງໂຕໄປນຳກັນ ເຊັ່ນວ່າ summary ເຊັ່ນວ່າ summary ຫຼືວ່າ moving average ນີ້ນະ ສອງໂຕນີ້ນະໄປນຳກັນ ແຕ່ໂຕນີ້ໄປບາຍ ແລະສອງໂຕນີ້ນະ ສອງໂຕຝັ່ງນີ້ນີ້ນະໄປເຊລ ສົມມຸດວ່າ ເຮົາກໍອອກເຊລ ເພາະວ່າມັນຫຼາຍກວ່າ ສອງຫຼາຍກວ່າໜຶ່ງ ໂອເຄບໍ່? ເພາະວ່າສອງຫຼາຍກວ່າໜຶ່ງ ເຮົາກໍເລືອກໂຕທີ່ມັນຫຼາຍກວ່າ. ອັນນີ້ຮູບແບບຂອງອິນດິເຄເຕີ ຫຼືວ່າເປັນໂຕຊ່ວຍໃນການທີ່ຈະຊ່ວຍເຮົາວິເຄາະໃນການອອກອໍເດີ ໂອເຄນະ. ໂອເຄ ຖ້າຫາກວ່າຜູ້ໃດເຂົ້າໃຈເນາະ ກໍລອງເອົາໄປສຶກສາ ແລ້ວກໍລອງເອົາໄປປະຕິບັດເບິ່ງວ່າມັນຈະເປັນແບບນີ້ແທ້ບໍ່ ຫຼືວ່າບໍ່ເປັນແນວໃດ ກໍເຂົ້າມາຄອມເມັນ ເຂົ້າມາແຊກັນໄດ້ເດີທຸກຄົນເດີ. ອັນນີ້ຄືຄຳວ່າອິນດິເຄເຕີໃນເນາະ D ໂຕນີ້ແມ່ນໂຕໃດ? DI ເນາະ ເກເຕີ ຢູ່ໃນ BISTECH ເດີທຸກຄົນເດີ. ແລ້ວເຈີກັນໃນວິດີໂອຕໍ່ໄປເດີທຸກຄົນເດີ.